ມື້ນີ້ຈາກະຊິມາຣີວິວຫາຢູ່ຫາກິນ ຫາແນວກິນຢູ່ໃນປ່າ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈາກະຄືຈະເຂົ້າປ່າເພື່ອມາຫາຕີຍອດໄກ່ຫ້າງ ແລ້ວກະບັກໝາກປີ ຫາເອົາໝາກແຂ້ງ ຜັກເໝັນ ອີ່ຫຍັງຫຼາຍໆຢ່າງ ເພື່ອມາເຮັດແກງແບບວ່າ ແບບສະໄຕບ້ານໆ ແກງຄືຕົ້ມ ຕົ້ມຄືແກງໃຫ້ທຸກຄົນເບິ່ງເດີ. ກະຄືຈະເຮັດຕາມສະໄຕຂອງຕົວເອງຄືເກົ່າໃຫ້ທຸກຄົນເບິ່ງ. ມື້ນີ້ເຮັດເອງກິນເອງຢູ່ນາຄົນດຽວຄືເກົ່າເດ້. ຄືເຮັດແນວກິນມື້ນີ້ຄືເຮັດຫຼາຍແຮງເລີຍທຸກຄົນ. ຢາກຮູ້ວ່າຈອຍເອົາແບບຍອດໄກ່ຫ້າງເປັນແນວໃດ ຫຼືວ່າຜັກອີ່ທີ່ຈອຍເອົາມາເຮັດແນວກິນມັນເປັນແນວໃດ ກະກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ວ່າແລ້ວກະໄປເບິ່ງຄລິບຍາວກັນເລີຍເດີທຸກຄົນ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະເຂົ້າຫ້ວຍເພື່ອໄປຫາແນວກິນມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈອຍກະຕັ້ງໃຈເອົາໄວ້ວ່າ ຊິຕື່ນແຕ່ເຊົ້າ ແຕ່ 6 ໂມງເຊົ້າ 5 ໂມງເຊົ້າ ເພື່ອຕື່ນມາໜຶ້ງເຂົ້າເປົ່າໄຟ ແລ້ວກະຊິໄປຫາແນວກິນຢູ່ໃນປ່າ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງ. ສຸດທ້າຍແລ້ວຈອຍກະນອນຕື່ນສວຍຄືເກົ່າ, ນອນຕື່ນ 7 ໂມງ 8 ໂມງແບບນີ້ທຸກຄົນ. ຫຼັງຈາກຕື່ນມາກະໃຫ້ອາຫານສັດລ້ຽງນູ້ນນີ້ນັ້ນ ແລ້ວກະເກືອເປັດເກືອໄກ່ແລ້ວ ວ່າໃຫ້ອາຫານສັດລ້ຽງໝົດແລ້ວ ກະກຽມໜຶ້ງເຂົ້າເປົ່າໄຟກິນເຂົ້າ ແລ້ວກະຄືຮອດເວລາ 9 ໂມງພໍດີ. ພໍຮອດ 9 ໂມງ ຈອຍກະຮີບເຂົ້າຫ້ວຍເພື່ອມາເລາະຫາຕີຍອດໄກ່ຫ້າງໄປເຮັດແນວກິນໃຫ້ທຸກຄົນເບິ່ງເດີ. ຍອດໄກ່ຫ້າງກະຈະຄ້າຍໆຍອດຫວາຍນີ້ທຸກຄົນ, ອັນທີ່ຈອຍຕີນີ້ແຫຼະ ກະຄືຈະຄ້າຍໆຍອດຫວາຍເລີຍ ຈະຢູ່ໃນປ່າ ແຕ່ວ່າມັນຈະດີຢູ່ກວ່າຍອດຫວາຍຢ່າງໜຶ່ງ ກະຄືມັນບໍ່ມີໜາມ. ແຕ່ຖ້າຖາມຍອດໄກ່ຫ້າງກັບຍອດຫວາຍໂຕໃດແຊບກວ່າກັນ ກະຄືຈະເປັນຍອດຫວາຍຈະແຊບກວ່າຍອດໄກ່ຫ້າງເດີທຸກຄົນ. ຍອດໄກ່ຫ້າງນີ້ຄັນເຮົາເຮັດກິນບໍ່ຊ່າງເຮັດກິນດີນີ້ ຄືຄັນວ່າໂຕທີ່ມັນແກ່ນີ້ເຮົາໄປກິນມັກຈະຄັນເດ້, ແຕ່ວ່າໂຕອ່ອນນີ້ກິນກະຈະຫວານ ຫວານຄືກັບຍອດຫວາຍ ແຕ່ວ່າຈະບໍ່ສູ້ຍອດຫວາຍ, ຍອດຫວາຍຈະແຊບກວ່າ ເພາະວ່າຍອດຫວາຍຢູ່ບ້ານເຈົ້າຈະເປັນຍອດຫວາຍຫວານຢູ່ແລ້ວນະ. ຍອດໄກ່ຫ້າງນີ້ກະຄືຈະເປັນຍອດໄກ່ຫ້າງຫວານເດີທຸກຄົນ, ບໍ່ໄດ້ຂົມ ບໍ່ໄດ້ຫື່ນອີ່ຫຍັງເລີຍ, ຈະຫວານ ກິນດິບກະໄດ້ ກິນສຸກກະໄດ້ເດ້. ອັນນີ້ຈອຍກະຕ້ອງມາເລາະຫາຕີເອົາກ່ອນ, ຢູ່ໃນປ່າມີຫຼາຍແຮງເດີທຸກຄົນ ຍອດໄກ່ຫ້າງນະ. ອັນນີ້ກະຄືແມ່ນເຮົາມາເລາະຫາເອົາຢູ່ ບ່ອນໃດທີ່ຈອຍຖ່າຍຄລິບໄດ້ ຈອຍກະຖ່າຍເບິ່ງ, ບ່ອນໃດຖ່າຍບໍ່ໄດ້ ຈອຍກະບໍ່ໄດ້ຖ່າຍເບິ່ງເດີທຸກຄົນ. ສຳລັບການມາຕີ ເພາະວ່າຄັນຊິຖ່າຍໄປທຸກບ່ອນ ທຸກທີ່ທຸກບ່ອນ ມັນກະຄືຈະແບບຈັ່ງໃດທຸກຄົນ, ມັນກະບໍ່ຮູ້ແນວຊິຖ່າຍແນວວ່າແຫຼະ. ມັນຫຼັກໆລວມໆກະຄືມັນຈະເປັນແບບວ່າ ມັນແບບບາງບ່ອນມັນກະຖ່າຍໄດ້ ບາງບ່ອນກະຖ່າຍບໍ່ໄດ້, ແບບວ່າມັນບ່ອນຖ່າຍງ່າຍກະງ່າຍ ບ່ອນຖ່າຍຍາກກະຍາກ, ມັນຄືຫຍັງວ່າແຫຼະທຸກຄົນ. ເພາະວ່າມັນບໍ່ໄດ້ຖ່າຍງ່າຍຂະໜາດນັ້ນ, ມັນແບບມັນຄ່ອນຂ້າງຍາກອີ່ຫຍັງປະມານນີ້ນະ. ເພາະວ່າມັນແບບບາງບ່ອນກະຕັ້ງກ້ອງໄດ້ ບາງບ່ອນກະຕັ້ງກ້ອງບໍ່ໄດ້ແບບນີ້ນະ. ເວລາມາຫາຢູ່ໃນປ່າແບບນີ້ ອັນນີ້ຄືຈະມາຫາໃນປ່າໃນພູເດ້ທຸກຄົນ. ບາງບ່ອນກະອອກຢູ່ບ່ອນຢູ່ໃນຫ້ວຍແບບນີ້ ຈອຍຕັ້ງກ້ອງໄດ້ ຈອຍກະຕັ້ງຖ່າຍ, ບ່ອນໃດຢູ່ອອກສູງແບບນີ້ ຕັ້ງກ້ອງບໍ່ໄດ້ ຈອຍກະແມ່ນບໍ່ຕັ້ງກ້ອງຖ່າຍເດີທຸກຄົນ. ແລ້ວຈອຍກະຊິຕັດເອົາໄປເລື້ອຍໆ ຈົນກວ່າມັນຈະພໍເດີ. ມື້ນີ້ຈອຍກະຊິເອົາຈັບສະເພາະພໍກິນຄາບໜຶ່ງແບບນີ້ ຄາບໃຫຍ່ໃນຄອບຄົວຫຼາຍຄົນແບບນີ້ທຸກຄົນ. ຈອຍກະບໍ່ໄດ້ເອົາຫຼາຍເດ້ ເອົາຈັບພໍດີກິນແບບນີ້ນະທຸກຄົນ. ຫຼັງຈາກນີ້ຕັດໄປຕັດມາຜ່ານໄປໂດນສັກພັກໜຶ່ງທຸກຄົນ. ອັນນີ້ກະຄືມານີ້ ຈອຍກະຄືວ່າໜ້າຈະເລີ່ມໄດ້ພໍແລ້ວ ເພາະວ່າມັນໄດ້ຫຼາຍແລ້ວ. ຈອຍກະຄືຈະເອົາມາໃຫ້ເບິ່ງວ່າຈອຍເອົາມາໄດ້ຫຼາຍສ່ຳໃດທຸກຄົນ. ກະຄືໄດ້ສ່ຳນີ້ເດີ ສ່ຳທີ່ຢູ່ໃນຖົງນັ້ນເລີຍ. ຫຼັງຈາກໄດ້ຍອດໄກ່ຫ້າງມາລຽບຮ້ອຍແລ້ວ ຕໍ່ມາກະຈະຕ້ອງກຽມໄປເລາະຫາບັກໝາກປີ ຊອກຫາເກັບຜັກນູ້ນນີ້ນັ້ນ ເພື່ອກຽມເຮັດແນວກິນເດີທຸກຄົນ. ອັນນີ້ກະຄືຈະເປັນຍອດໄກ່ຫ້າງ. ຫຼັງຈາກນີ້ຕໍ່ມາເຮົາກະໄປເລາະເບິ່ງໝາກປີກ່ອນ. ໝາກປີຢູ່ບ້ານຈອຍຊ່ວງນີ້ຄືຫາຍາກແຮງທຸກຄົນ. ຕົ້ນກ້ວຍນີ້ມີຫຼາຍ ແຕ່ວ່າມັນບໍ່ອອກປີ. ລະດູນີ້ແມ່ນລະດູທີ່ຫາໝາກປີຍາກແຮງທຸກຄົນ. ແລ້ວກະດອກໄມ້ຊະນິດນີ້ຄືຢູ່ໃນຫ້ວຍຢູ່ແຖວບ້ານຈອຍມີຫຼາຍແຮງທຸກຄົນ. ໄປບ່ອນໃດກະມີແຕ່ດອກໄມ້ແບບນີ້. ໂອ້ຍ ໂຄດມີຫຼາຍນະ. ໃບມັນ ມັນກິນໄດ້ເດີ. ຢູ່ບ້ານຈອຍເຂົາກະເຫັນ ຈອຍເຫັນພໍ່ຂອງຈອຍມັກເອົາໄປກັບແຈ່ວ ຫຼືວ່າກັບເອາະຫຼາບ ກັບນູ້ນກັບນີ້ ກະຄືແຊບກັບຫຼາບອີ່ຫຍັງປະມານນີ້ນະ. ແຕ່ວ່າເຂົາບອກວ່າຈະມີລົດຊາດຂົມໜ້ອຍໜຶ່ງ ແຕ່ຈອຍກະບໍ່ເຄີຍລອງກິນດອກ. ອັນນີ້ຫຼັງຈາກໄດ້ບັກປີມາແລ້ວລຽບຮ້ອຍທຸກຄົນ ຕໍ່ມາຈອຍກະຕ້ອງກຽມຕັດພາບມາຍັງນາເລີຍ. ພໍມາຮອດນາຈອຍກະກຽມປ່ຽນເຄື່ອງ. ຕົກແລງມາຈອຍຢາກເຮັດແນວກິນກິນຕອນແລງ. ຕໍ່ມາຈອຍກະຕ້ອງມາເລາະຫາເອົາໝາກແຂ້ງກ່ອນ ເພາະວ່າຈອຍຈະໄປໃສ່ແກງເດ້ທຸກຄົນ. ຈອຍຈະເອົາໃສ່ແກງຍອດໄກ່ຫ້າງ ຍອດໝາກປີຫັ້ນແຫຼະ. ຫຼັງຈາກນີ້ກະຄືເລາະຕັດເອົາໝາກແຂ້ງທຸກຄົນ. ຫຼັງຈາກໄດ້ໝາກແຂ້ງລຽບຮ້ອຍແລ້ວ ຕໍ່ມາຈອຍກະຕ້ອງມາເລາະຫາຜັກເໝັນ. ຜັກເໝັນກະຄືຈະເປັນເຮົາປູກເອົາໄວ້ຢູ່ທາງຫຼັງລົກໄກ່ເດີທຸກຄົນ. ຄືແບບວ່າງາມແຮງ ຜັກເໝັນຊ່ວງນີ້ ຈົນວ່າປ່ອຍໃຫ້ມັນແກ່ຊື່ໆ ເຮົາກິນບໍ່ທັນນະ ເພາະວ່າມັນມີຫຼາຍແຮງ. ເຮົາເຮັດກິນນະ ຄືເອົາໄປກິນຕະຫຼອດ ແຕ່ວ່າກະບໍ່ເຄີຍໝົດ ເພາະມັນປົ່ງໃໝ່ມາເລື້ອຍໆແບບນີ້ນະ. ຫຼາຍຄົນກໍບອກຈອຍເອົາໄປວ່າ ບອກວ່າໄປເຮັດ ໃສ່ທອດໄຂ່ ໄປໃສ່ນູ້ນໃສ່ນີ້ ໃສ່ແກງຜັກແກງໜໍ່ຫຍັງນູ້ນນີ້ນັ້ນ ຄື ຈອຍເຮັດທຸກຢ່າງທຸກຄົນ ແຕ່ວ່າມັນກໍບໍ່ໝົດແນວວ່າເນາະ ມັນຫຼາຍນະ ເຮັດກິນແນວໃດກໍບໍ່ໝົດດອກ ມັນຫຼາຍ. ຫຼັງຈາກເກັບຜັກເໝັນ ໝາກແຂ້ງມາແລ້ວລຽບຮ້ອຍ ຕໍ່ມາກໍຈະຕ້ອງເອົາມາລ້າງນ້ຳເດີທຸກຄົນ. ຫຼັງຈາກລ້າງນ້ຳແລ້ວລຽບຮ້ອຍແລ້ວ ເຮົາກໍຄືກຽມມາຈະມາຊ້ອມເລີຍເດີ. ຫຼັງຈາກເຮົາລ້າງນ້ຳແລ້ວ ເຮົາກໍຈະຕ້ອງມາຊ້ອມ ກຽມຈະເຮັດແນວກິນແບບນີ້ນະທຸກຄົນ. ຕໍ່ມາຄືກຽມຊ້ອມ ຄືຢ່າງວ່າທຸກຄົນ ຜັກເໝັນຈອຍກໍຊິເດັດເອົາແຕ່ຍອດອ່ອນໆເດີ ຍອດທີ່ແບບວ່າໃຫ້ມັນໃສ່ໝໍ້ສະບາຍກິນສະບາຍແບບນີ້. ໂຕນີ້ທີ່ແກ່ກໍຕັດຖິ້ມເລີຍແບບນີ້. ຫຼັງຈາກຊ້ອມຜັກເໝັນແລ້ວແຫຼະ ຕໍ່ມາກໍຕ້ອງປິດເອົາໝາກແຂ້ງ. ໝາກແຂ້ງຈອຍກໍຈະບໍ່ເອົາໃສ່ຖຽງຜົວເດ້ທຸກຄົນ ເພາະວ່າໃສ່ຖຽງຜົວມັນກິນຍາກ ເພາະສະນັ້ນຈອຍກໍເລີຍຈະຕ້ອງປິດເອົາແຕ່ໝາກມັນ ໝາກງາມ ໝາກໃດບໍ່ງາມກໍຄືຖິ້ມໄປເລີຍ ເພາະວ່າມັນມີຫຼາຍ ບໍ່ໄດ້ມີໜ້ອຍເດ້ ໄປເລາະຫາເອົາຕາມລຽບນາ ຄືມີຫຼາຍແຮງນະ ລະດູນີ້ໝາກແຂ້ງ ຄືເປັນໂຄດຫຼາຍ ບໍ່ໄດ້ປູກເລີຍເດ້ທຸກຄົນ ລຽບນາມີຫຼາຍແຮງ. ຫຼັງຈາກແລ້ວທຸກຢ່າງໝົດແລ້ວ ຕໍ່ມາກໍຄືກຽມຈະປອກຍອດໄກ່ຫາງເດີ ຍອດໄກ່ຫາງ ແລ້ວກໍໝາກປີ ໝາກປີເຮົາມັນຈະຜ່າເອົາແຕ່ທາງໃນມັນເດີທຸກຄົນ ຈະເອົາແຕ່ບ່ອນອ່ອນທີ່ເຮົາຈະກິນໄດ້ ແລະບ່ອນທີ່ມັນຈະອ່ອນໆ ຫຍັງປະມານນີ້ນະ ຄັນມັນແກ່ກໍບໍ່ກິນ ເພາະວ່າມັນຈະຝາດ ຫຼືວ່າບໍ່ແຊບ ຫຍັງປະມານນີ້. ຕໍ່ມາຫຼັງຈາກປອກໝາກປີ ເອົາໝາກປີແລ້ວແຫຼະ ຕໍ່ມາກໍຈະຕ້ອງປອກຍອດໄກ່ຫາງເດີທຸກຄົນ. ຍອດໄກ່ຫາງກໍຄ່ອນຂ້າງປອກຍາກຢູ່ເດີ ປອກຍາກກວ່າຍອດຫວາຍເດີທຸກຄົນ ຍອດຫວາຍຈະປອກງ່າຍ ຍອດໄກ່ຫາງນີ້ຄືຈະປອກຍາກ ເພາະວ່າກາບມັນໜຽວ ແລ້ວກໍມັນມີເຍື່ອມີໃຍຫຍັງມັນຫຼາຍແຮງທຸກຄົນ. ເວລາປອກຍອດຂວ້າ ຫຼືວ່າຍອດໄກ່ຫາງໝາກປີຫຍັງແບບນີ້ ຢູ່ບ້ານຈອຍສ່ວນຫຼາຍເວລາປອກຄືຈະເອົານ້ຳໃສ່ກ່ອນເດ້ທຸກຄົນ ເພື່ອເອົາຍອດທີ່ເຮົາປອກມາເອົາໃສ່ ເພື່ອລົງໄປແຊ່ນ້ຳ ຈັ່ງຈະບໍ່ໄດ້ແດງ. ຄັນເຮົາບໍ່ແຊ່ນ້ຳ ສ່ວນຫຼາຍຍອດມັນຈະເປັນສີດຳ ຫຼືວ່າສີແດງແບບນີ້ນະທຸກຄົນ. ເພາະສະນັ້ນເຮົາກໍເລີຍຕ້ອງແຊ່ນ້ຳໄວ້ເລີຍ. ຫຼັງຈາກແລ້ວລຽບຮ້ອຍໝົດແລ້ວ ກຽມເຄື່ອງປຸງອີ່ຫຍັງ ກຽມຈະແຕ່ງໝົດແລ້ວ ຕໍ່ມາກໍຈະຕ້ອງດັງໄຟເດີ ດັງໄຟເພື່ອຈະເຮັດແນວກິນເລີຍ. ດັງໄຟຈອຍກໍຊິເຮັດຢູ່ບ່ອນຈຸດກິນລົມຊົມວິວຄືເກົ່າທຸກຄົນ. ຕອນນີ້ແມ່ນເວລາ 5 ໂມງແລງແລ້ວ ແຕ່ກໍຄືເລີ່ມຕາເວັນຕົກດິນແລ້ວ ກໍຈະຮົ່ມດີ ແລ້ວກໍເຢັນ ແລ້ວຈອຍກໍເລີຍຕ້ອງເຮັດແນວກິນເພື່ອກິນມື້ແລງເດີ. ຫຼັງຈາກຄ້າງໝໍ້ແລ້ວກໍເອົາເກືອໃສ່ໜ້ອຍໜຶ່ງ ເອົາແປ້ງນົວໃສ່ ແລ້ວກໍໝາກເຜັດໃສ່. ຫຼັງຈາກນັ້ນແລ້ວເອົາຂ່າໃສ່ແບບນີ້ ເອົາຂ່າໃສ່ ແລ້ວກໍເອົາຫົວຜັກບົ່ວໃສ່ ແລ້ວກໍປາແດກໃສ່ເດີແບບນີ້. ຫຼັງຈາກນັ້ນຝາໝໍ້ປິດໄວ້ ແລ້ວກໍພະຍາຍາມດັງໄຟໃສ່ຈົນກວ່ານ້ຳມັນຈະເດືອດ ນ້ຳມັນຈະຟົດພຸ້ນລະທຸກຄົນ. ເພາະວ່າຄັນນ້ຳບໍ່ເດືອດບໍ່ຟົດນີ້ ເອົາໝາກປີ ຫຼືວ່າເອົາຍອດໄກ່ຫາງໃສ່ ມັນກໍຊິດຳ ມັນຊິໝາດ ຫຍັງປະມານນີ້ນະທຸກຄົນ. ເຮົາກໍຕ້ອງດັງໄຟໃສ່ໃຫ້ນ້ຳມັນຟົດກ່ອນ. ຫຼັງຈາກນ້ຳມັນຟົດແລ້ວ ຕໍ່ມາຈອຍກໍຄືຈະເອົາໃສ່ລົງໄປເລີຍ ເອົາຍອດໄກ່ຫາງ ແລ້ວກໍໝາກປີໃສ່ກ່ອນ. ຫຼັງຈາກນັ້ນແລ້ວກໍຝາໝໍ້ປິດເອົາໄວ້ໃຫ້ມັນຟົດອີກເທື່ອໜຶ່ງ. ຫຼັງຈາກມັນຟົດອີກເທື່ອໜຶ່ງແລ້ວ ຕໍ່ມາກໍຈະຕ້ອງກຽມເອົາຜັກໃສ່ ກໍຄືເອົາໝາກແຂ້ງໃສ່ກ່ອນ ແລ້ວກໍເອົາຜັກເໝັນໃສ່ລົງໄປແບບນີ້ທຸກຄົນ ແລ້ວກໍພະຍາຍາມຄົນໆ. ອັນນີ້ເດີ ສຳລັບການແກງຜັກຢູ່ບ້ານຈອຍກໍຄືຈະເປັນປະມານນີ້ທຸກຄົນ ເຮັດແບບງ່າຍໆ ຄິດແບບງ່າຍໆ. ຖ້າເປັນໃນເມືອງເຮັດແບບນີ້ເຂົາຈະວ່າເອີ້ນຕົ້ມ ແຕ່ວ່າບ້ານຈອຍຈະເອີ້ນແກງເດີ ເພາະວ່າເຮັດແບບວ່າ ອັນຄຳວ່າຕົ້ມແທ້ຢູ່ບ້ານຈອຍມັນຈະບໍ່ໃສ່ເກືອ ບໍ່ໃສ່ແປ້ງນົວ ແບບວ່າຈະຕົ້ມແບບສົດໆເລີຍທຸກຄົນ. ແຕ່ວ່າຄຳວ່າແກງກໍຄືຈະໃສ່ເກືອ ແປ້ງນົວ ໃສ່ໝາກເຜັດ ນູ້ນນີ້ນັ້ນ ເຂົາຈະເອີ້ນວ່າແກງ. ແຕ່ຄັນວ່າຕົ້ມແທ້ມັນຈະບໍ່ໃສ່ເກືອ ບໍ່ໃສ່ໝາກເຜັດອີ່ຫຍັງທັງສິ້ນເລີຍ ຈະເປັນຕົ້ມແບບວ່າພຽງແຕ່ເອົານ້ຳມາຄ້າງມັນເດືອດ ແລ້ວກໍເອົາຜັກລົງໄປແບບນີ້ ເຂົາຈັ່ງເອີ້ນຕົ້ມ. ອັນນີ້ເຂົາຈະເອີ້ນແກງເລີຍ. ແກງບາງຄົນກໍມັກງ່າຍ ກໍຄືຢ່າງຈອຍເຮັດ ຜູ້ໃດມັກຍາກກໍຄືແບບມັກໃຊ້ເວລາດົນກໍຕຳເອົາກໍໄດ້ ເຄື່ອງປຸງເວລາເຮັດແກງນະ. ເຮັດແກງກໍມີຫຼາຍວິທີ ແລ້ວແຕ່ຜູ້ໃດມັກ ຄືວ່າແຫຼະ ແລ້ວແຕ່ຜູ້ໃດຖະໜັດແບບນີ້ນະ. ຈອຍແທ້ສ່ວນຫຼາຍມັນຈະຖະໜັດເອົາໃສ່ແບບນີ້ເລີຍ ເພາະວ່າຄັນເຮົາຕຳນີ້ສ່ວນຫຼາຍມັນຈະເຜັດເກີນໄປແບບນີ້ ຈອຍກໍເລີຍແບບວ່າເອົາບິດໃສ່ເລີຍ ໝາກເຜັດ ຫຼືວ່າເຄື່ອງຫອມຫຍັງນູ້ນນີ້ນັ້ນນະ. ຫຼັງຈາກເຮັດແລ້ວກິນແລ້ວໝົດທຸກຢ່າງ ຕໍ່ມາຈອຍກໍເລີ່ມກິນເຂົ້າເລີຍເດີທຸກຄົນ. ເຮັດເອງກິນເອງ ແຊບບໍ່ແຊບກໍຄືແຊບໄປກ່ອນ. ແລ້ວສຳລັບຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ເດີ. ສຳລັບຄລິບເຮັດແນວກິນມື້ນີ້ ແລ້ວພົບກັນໃໝ່ຄລິບໜ້າທຸກຄົນ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າລະກໍບາຍບາຍ ພົບກັນໃໝ່ຄລິບໜ້າເດີ.